ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ມາສົ່ງມັນໃຫ້ສາວຫຼ້າໃຫຍ່ ທອດກ້ວຍທອດມັນຫາກະແລ້ວ. ແມ່ເຖົ້າເພິ່ນຍ່າງໄປເນາະມື້ນີ້. ມື້ວານນີ້ຝົນຕົກແຮງ ສວນຜັກເພິ່ນຈັກເປັນແນວໃດ ໄປເບິດແລ້ວບໍ່ຈັກ ເພາະວ່າບ່າວຈຳມ່ຳມາກ່ອນ. ບັນຍາກາດຢູ່ໜ້າໂຮງຮຽນ ມຂ ໃໝ່. ສະບາຍດີພໍ່ເຖົ້າ. ສະບາຍດີ. ໂອ້ ຂວດເລີຍ ມັນໄມ້ຫຼາຍແລ້ວລະຄັບ. ໂດຍ ຝົນຕົກໃສ່ແດ່ ບໍ່ເປະປານໃດໃດ. ໂດຍ ພໍໄດ້ ພໍໄດ້ຢູ່. ບໍ່ເປະໃດ. ໂດຍ ບ່ອນຄອນເປະ ເປະຢູ່. ໂດຍ ໂອ້ ມັນແຫ້ງດີວ່ານີ້ເນາະ. ປ້າ ໄປຕົງກັບນ້ອງທົງບໍ່ໄດ້. ບໍ່ໄດ້ບໍ່? ນ້ຳມັນແຮງຫຼາຍ. ນ້ຳແຫ້ງແລ້ວ ຝົນແຫ້ງເດ້. ແມ່ນ ຄັນເຮົາກາງກ່ອນໜ້ານັ້ນກະ ມັນຮອດກາງບໍ່ໄດ້ແລ້ວ. ບໍ່ໄດ້ເລີຍ ໄມ້ໂຕເຮົາອັນ ພໍ່ເຖົ້າອັນເຮັດໄວ້ໄປເບິດເລີຍ. ໂອ້ ມັນທົ່ງຮອດພຸ້ນເນາະ. ໂດຍ ໂອ້ ນ້ຳຫຼາຍ. ຝົນແຫ້ງດີເດ້. ໂອ້ ບໍ່ຄິດວ່າຝົນຊິແຮງຂະໜາດນີ້ພໍ່ເຖົ້າ. ຄິດວ່າປາຍໆມັນ ແທ້ຈິງ ໂອ້ ລາດໄມ້ທາງນັ້ນເນາະ ນ້ຳນີ້ເນາະ ເຕັມໝົດ. ໄດ້ຢູ່ປາດຸກມື້ວານນີ້ ກັບນ້ອງທົງ ກັບນ້ອງສາ ເຂົາມາມື້ວານນີ້ ໃຫ້ຈັກໂຕ? ຍັງຢູ່. ໂອ້ ໂອ້ ນ້ຳຫຼາຍໂພດ. ສາກຄົມໄວ້ເດີ. ຢ້ານມັນຕົກ ບໍ່ຕົກດອກ. ຕົກແລ້ວ ພາຍຸຍັງມາຢູ່. ຕົກກະຄົມໄວ້ ເອົາອັນນັ້ນໄວ້ແຫຼະ. ບໍ່ ຄັນມັນເຢັນ ອັນນັ້ນ ເຢັນແລ້ວກໍ ຫາຍເລີຍ. ເຢັນແລ້ວເນາະ ຂອງມັນ ມັນນັ້ນ ຝົນຕົກເນາະ ຝົນຕົກແຮງເດ້. ເກີດໄຟແລ້ວ. ຈັກຄືນແລ້ວພໍ່ເຖົ້າ? ສອງຄືນແລ້ວ ສາມມື້ແລງນີ້ແຫຼະ. ສາມຄືນມື້ແລງ. ສອງສາມມື້ແລງ. ໂອ້ຍ ຄັນແມ່ນມັນແດດ ມັນຝົນຕົກຫ້ຳຄັກເດ້. ໂດຍ ມັນກໍບໍ່ນັ້ນປານໃດໃດ ບໍ່ໝຸ່ນປານໃດເນາະ. ພໍໄດ້ຢູ່ ເກັບເອົາເທື່ອລະໜ້ອຍນີ້ແຫຼະ ມັນກໍບໍ່ໄປແລ້ວ ມັນເປະແລ້ວ. ໂດຍ ທີ່ດິນມັນເປະແລ້ວ ໂອ້ ກໍບໍ່ຫຼາຍ. ຕາກຝົນເລີຍບໍ່ວານນີ້? ໂອ້ ຕາກຝົນເລີຍແຫຼະ ເຮັດນຳໄກວນີ້ເດ້ ນ້ຳໄຫຼໄກວທາງນັ້ນ ໄກວທາງນີ້. ໂດຍ ໄກວໄປທາງນັ້ນ ຕາກຝົນເລີຍ. ໂດຍ ບໍ່ໄດ້ເຂົ້າຕູບຈັບ. ໂອ້ ຝົນແຮງໆອັນໃດ? ໂອ້ ແຮງໂດດ ມັນໄຫຼຈາກບໍ່ໄກວນີ້ ເຮົາອັນນັ້ນແຫຼະ ໄກວແລ້ວກໍປັ່ນໃຫ້ມັນນີ້ ເຂົ້າເຕົ້າເບິດ ຄັນບໍ່ໄກວເຂົ້າເຕົ້າເບິດ. ເຂົ້າເຕົ້າເບິດ ໄກວຢ່າງບໍ່ໄດ້ຢູ່ເລີຍນັ້ນ. ຊ່ວງລົມແຮງ ຝົນແຮງໆ ໂອ້ ຖ່າຍບໍ່ໄດ້ ຟ້າດັງແຮງ. ເອົາມັບ ມັບເລີຍ. ໂດຍ ປ້າ ນ້ຳສະອອນປາລົງບັກຫຼາຍໆ ພໍ່ເຖົ້າ. ໂອ້ ປານີ້ບໍ່ແລ້ວ ມັນໄປໄດ້ເດ້ ນ້ຳຫຼາຍໄປໄດ້ ແລ້ວເຮົາປ່ອຍນ້ຳອອກ ພາກັນໄລ່ຈັບເອົາ ກັບນ້ອງທົງນະ ກັບນ້ອງທົງນ້ອງສາ ປາດຸກຊ່ຳດ້າມອັນນະເຈົ້າແຫຼະ ດ້າມຂາດນີ້. ໂອ້ ກິນເຂົ້າເຊົ້າກັບຫຍັງພໍ່ເຖົ້າ? ບໍ່ທັນໄດ້ກິນໄດ້ ຍັງບໍ່ທັນໄດ້ກິນເລີຍ. ຍັງເລີຍ. ກໍຮອດພຸ້ນລະ ຮອດ ໂດຍ ແລ້ວກໍ ເຄິ່ງ ເກືອບເຄິ່ງພຸ້ນແຫຼະ. ໂອ້ ຮອດພຸ້ນເລີຍນະ. ໂອ້ ໄໝ້ໝົດເລີຍແມ່ນບໍ່? ເອີ ຄານະ ຄາຫຼັກນັ້ນນະ. ໂດຍ ຄາຫຼັກນັ້ນ ຕົວນັ້ນຖອດເອົາແລ້ວ ໄໝ້ໝົດ ໄດ້ຫຼາຍຊອບຢູ່ເນາະ. ອໍ ອັນນີ້ມັນກໍແຫ້ງໄປ ແຫ້ງໄປເດ້ມັນ. ໂດຍ ຈົນ 6 ໂມງຈຶ່ງພາກັນມາ. ເອີ ອໍ ແຫ້ງຂະໜາດເລີຍ ແຫ້ງ ໂຕ່ງປາ ຄັນເຮົາໂຕ່ງ ຮູ້ຊິຝົນຊິມາແຮງນະ ມາຕາເວັນນະ ມາໂຕ່ງປາໄວ້ ປາຄືຊິເຕັມໂຕ່ງ. ນ້ຳທາງນັ້ນນະ ໃກ້ມັນບໍ່ໄດ້ດອກ ລົງ ໂອ້ ລົງບໍ່ໄດ້ ຫຼາຍ ພັດໄປກັບນ້ອງທົງສອງຄົນ ຖ່າຍຄລິບກໍບໍ່ໄດ້ ບໍ່ໄດ້ແລ້ວ ວ່າລົມຝົນແຮງ. ປາ ຄັກອີ່ຫຼີພໍ່ເຖົ້າເອີຍ. ປານີ້ດຸມດຳ ດຸມດຳ ດຸມດຳ ປາມັນລົງພ້ອມນ້ຳນັ້ນນະ ປາລົງໄປພ້ອມນ້ຳເລີຍ. ໂດຍ ໄປພ້ອມເລີຍໄດ໋. ນີ້ ບາດນີ້ຄວັນເດ້ ບາດນີ້ຄວັນກໍຄວັນແລ້ວ ມັນຊຸ່ມເດ້. ໂດຍ ທຳມະດາຄືເຮົາສີດນ້ຳໃສ່ຫັ້ນລະ. ເອີ ໂອ້ຍ ກໍພໍດີຄັກນະ ພໍດີມັນແຈບຄັກ. ແມ່ນ ຝົນບໍ່ຕົກ ຕົບ ຕົບ ຕົບໄປເລີຍ ຫົດນ້ຳກໍແຫ້ງ ເພື່ອຈະຫົດນ້ຳກໍບໍ່ແມ່ນງ່າຍ. ໂອ້ ອັນນີ້ຝົນຕົກໃສ່ພໍດີເລີຍ ໃສ່ກໍມັນ ແຈບໄປເລີຍ ແຈບຄັກເລີຍ. ໂອ້ ເຮົາກໍຕົບ ຕົບໄປເລີຍໄດ້. ກະວ່າໄດ້ຈັກສອບມື້ນີ້ພໍ່ເຖົ້າ ຮອດບໍ່ 20? ໂອ້ ໝົດນີ້ບໍ່? ແມ່ນ ກວ່າໄດ໋ ກວ່າ ເອີ 30 ພຸ້ນແຫຼະ ໄມ້ໃຫຍ່ເດ້. ໂອ້ ໄດ້ແລ້ວ 30 ອັນນີ້ ເຈົ້າມີໝົດກະສອບ ຊື້ເອົາໄວ້ແລ້ວບໍ່? ເອີ ຊື້ໄວ້ ໄວ້ໃນນ້ຳປານີ້. ໂດຍ ໄວ້ກະສອບນ້ອຍຫັ້ນ ໄວ້ບ່ອນອື່ນຍັງຄົນຫ້ຳ. ໂດຍ ໂອ້ຍ ບ່ອນເຂົາລໍເສົານະ ເອີ ມັນບໍ່ອຶດ ລໍເສົາ. ບ່ອນໃດພໍ່ເຖົ້າ? ບ່ອນເຂົາລໍເສົາໄຟຟ້ານະ. ໂອ້ ຟືນນະ ນັບເອົາເອງ ບໍ່ແລ້ວບໍ່ ກະສອບນະ ກະສອບນະ. ເອີ ນັບເອົາເອງໂລດ ເຂົາໃຫ້ນັບເອງ. ໂອ້ ຊື້ເອົາໃນຫັ້ນເລີຍ. ເອີ ສະບາຍນະ ນັບເອົາເອງໂລດ ເອົາເອງ ຢາກ 50 ເອົາ 50 ຢາກໄດ້ 100 ເອົາ 100. ເອີ ຄັນມີເງິນຂາຍໄດ້ ເຮົາກໍເອົາ 100, 100,000 ຈຶ່ງບໍ່ຊື້ຫຼາຍເທື່ອ. ເຮັດຊີວິດໜຶ່ງ ຜູ້ນັ້ນຜູ້ນີ້ໄປຊື້ກໍເບິດເດ້ພໍ່ເຖົ້າ. ມື້ເຂົາລໍຊີວິດເຂົາຕັດ ບໍ່ຈັກຄົນໄປເອົາຫຼາຍລະ ເຂົາບໍ່ຢາກຕັດ. ໂນ ເຂົາກໍຕັດເຄິ່ງ ຕັດເຄິ່ງເດ້. ກີ້ເຂົາຕັດເຄິ່ງ ຕັດເຄິ່ງ ເສຍລ້າໆເນາະ. ບັດນີ້ລະ ເຂົາຄົນເອົາຫຼາຍແລ້ວລະ ເຂົາອັນນັ້ນແກະເອົາ. ໂດຍ ໄດ້ຮອດ 30 ກໍໂອເຄຢູ່ພໍ່ເຖົ້າ. ເອີ ຮອດແລ້ວ 30 ທິດໜຶ່ງຊະ ເພື່ອຫັ້ນ ທິດໜຶ່ງທິດປາຍ ເພື່ອເຮົາໄປຂົນຟືນແດ່ ເພື່ອເຮົາເຜົາແດ່. ຊ່ຳນີ້ແຫຼະ ທິດລະລ້ານປາຍກໍເອົາເນາະພໍ່ເຖົ້າ. ຫາໃຊ້ໄດ້. ຄັນໄປເຮັດເງິນເດືອນກະ ອັນນີ້ທິດໜຶ່ງຈັບເງິນລ້ານ. ເດືອນກໍໄດ້ເງິນ. ຜູ້ເຖົ້າພັດແຮງເຮັດບໍ່ໄດ້ແລ້ວ ເຂົາບໍ່ເອົາ ມີແຕ່ເປັນຍາມຫັ້ນນະ. ເອົາລະ ເຮັດນີ້ແຫຼະ ເດືອນໜຶ່ງລ້ານແປດຍາມ. ບັດນີ້ເດືອນໜຶ່ງເຈົ້າໄດ້ຈັກເຕົາ? ຄັນມີເຫື່ອມີແຮງ ສອງເຕົາກະໂອເຄແລ້ວພໍ່ເຖົ້າ. ເຮັດຕາມແຮງນີ້ແຫຼະເຮົາ ເຮັດຕາມແຮງ. ເອີ ແລ້ວຫຼາຍກະຄືຄົນນ້ອຍຄົນໜຸ່ມກໍບໍ່ໄດ້ແລ້ວບັດນີ້ ໝົດແຮງລະ. ເຮົາກໍອາຍຸແກ່ຫຼາຍລະ. ເອີ ເມື່ອຍ ມື້ໃດເມື່ອຍກໍພັກ ພັກ ຂາຍຖ່ານກໍບຳລຸງຕົວເອງແດ່ພໍ່ເຖົ້າ. ຊື້ແນວແຊບໆມາກິນ ບຳລຸງຕົວເອງໄປນຳ. ຢາກັນໂຊມເຈົ້າກໍຊື້ໄວ້ນຳ ມື້ໃດເມື່ອຍເຈົ້າກໍກິນ. ດີເດ້ຢາກັນໂຊມນະ. ເອີ ແບ້ ຫາກິນແລ້ວ ຊ່ວງນີ້ຍັງອຸດົມສົມບູນຢູ່ ທັງແບ້ ທັງງົວ ທັງຄວາຍ ຍັງຂຽວຢູ່. ຄານນີ້ ໂອ້ ຄັນມີເຫຼັກນີ້ຈອດເລິກໆໜ້ອຍໜຶ່ງ ໃຫ້ມັນຍາວໜ້ອຍໜຶ່ງຫັ້ນນະ. ເຮົາເຂີ່ຍ ເຮົາເກາະມາ ມັນອອກເລີຍ ຈັກສັ້ນ. ບໍ່ນັ້ນປານໃດແລ້ວ ຝົນສະຫຼາຝົນຕົກຄື ບ້າ ຄືແລ້ວນັ້ນໝົດແລ້ວ. ໂອ້ ແລ້ວບັດຍັງຢູ່ນີ້. ໂດຍ ພໍດີເລີຍເດ້ ເຮົາມາ ແລ້ວກໍເຮົາມາໃສ່ນ້ຳອີກ ສານ. ໂດຍ ມັນມອດເອງມັນເດ້. ໂດຍ ຄັນຝົນຕົກນີ້ວ່າ ຄ່ອນກຸ້ມໆ ໃສ່ນ້ຳໄປນຳເລີຍ. ບ່ອນຂາວໆຄືລຸເດ້ຫະ. ບ່ອນມີຂີ້ເຖົ່າ. ບ່ອນຂາວໆມັນລຸ ຕ້ອງເອົາກົດໃສ່ເດ້. ໂດຍ ມື້ໃດແດດເຮົາຖາງອີກ ເຮົາຖາງຊ່ອຍພໍໄດ້ແນມເຫັນ. ເວລາກໍ ເພິ່ນຜູກໄວ້ບໍ່ແບ້ນ? ໂອ້ ເຂົາ ປ່ອຍ ໂອ້ ເຂົາລາມແລ້ວ. ແມ່ນ ໃຊ້ສາຍຕາໝົດແລ້ວວະ. ໂອ້ ໂດຍ ໂດຍ ຄ່ອຍຂວດໄປພໍ່ເຖົ້າເອີຍ ເມື່ອຍເຮົາກໍພັກ. ຄ່ອຍຂວດໄປນີ້ ຄືຊິບໍ່ຕົກດອກ ແນມເບິ່ງ ເນາະ ແດດຄັກປານຫຍັງ. ຕອນແລງ ຕອນແລງພຸ້ນແຫຼະ ຜູ້ເກົ່າມັນພຸ້ນແຫຼະ ຊ່ຳຕົກມື້ວານ ຕອນແລງເຮົາກໍແລ້ວເດ້. ໂດຍ. ຈັກໜ້ອຍພຸ້ນແຫຼະຈຶ່ງອອກໄປເຮືອນແມ່ເຖົ້າ ຈັກເພິ່ນເຮັດຫຍັງມື້ນີ້ ຊ່າງ ຊ່າງປ່ຽນຊ່າງວັນ ຈັກເພິ່ນຊິຕິດກະໂລບໍ່ ຫຼື ເພິ່ນ ແມ່ນ ເຮືອນແມ່ເຖົ້າ ໄປແລ້ວບໍ່ນີ້ ໄປແຕ່ເຊົ້າພຸ້ນ ເຮົາກໍຍັງບໍ່ທັນແລ້ວວຽກ ເພິ່ນຄ່ອຍຍ່າງໄປວ່າ ເພິ່ນຍ່າງໄປບໍ່? ໄກເຕີບເດ້ພໍ່ເຖົ້າເນາະ ໂອ້ ສອງສາມຫຼັກ ສອງຫຼັກສາມຫຼັກພຸ້ນແຫຼະ. ກໍເລີຍໄປສົ່ງໂຕໂນ່ ຢ້ານບໍ່ທັນໂຮງຮຽນ ມາເພິ່ນຍ່າງໄປແລ້ວ. ມອດເລີຍເນາະ ມອດເລີຍ ມອດເລີຍ ສະບາຍ ບໍ່ໄດ້ຫົດນ້ຳ ໃຊ້ນ້ຳນີ້ນະ ສະບາຍ ມອດເອງມາແລ້ວ ໃຫ້ຝົນແຫ້ງໃນວັນ ໂອ້ຍ ຄັນບໍ່ໄປກໍມັນເຮົາແມ່ ໄປຮັບຕົນ ໃສ່ເສື້ອກັນຝົນມາເລີຍ ໄປຮັບລູກ. ເກັບເອົາເທື່ອລະໜ້ອຍນີ້ລະ ໂດຍ ໄວ້ບໍ່ໄວ້ລະ. ໂອ້ ນ້ຳຫຼາຍໂພດແຫຼະ ເສື້ອໂຕ່ງໃສ່ບໍ່ໄດ້ເນາະ ແຍ່ງກະຈົນປິວນະ ສອງຄົນນະ. ໂອ້ ບໍ່ໄດ້ດອກ ນ້ຳຫຼາຍ. ໂອ້ ຂະໜາດປາຍໆໄດ໋ ບໍ່ໄດ້ແມ່ນຢູ່ປາກທໍ່ໄດ໋ພໍ່ເຖົ້າ ບ່ອນປາຍໆກໍໜໍ່ໄມ້ພີ້ ໂອ້ ຂຶ້ນມາເຕັມເບິດ ປາດໂທ້ ທໍ່ນີ້ໄຫຼຕິກໆໆເລີຍ ທໍ່ນີ້ ເຕັມທໍ່ເລີຍນ້ຳນະ ເຕັມປາກທໍ່. ໂອ້ ໂທ້ ມັນຫຼາຍອີ່ຫຼີ ປາລົງວ່າຊັ້ນເລີຍ ປານະ ປາສະອອນ ປາລົງໝົດແລ້ວປານີ້ ແມ່ນ ນັ້ນລະ ເພິ່ນເອົາມັນສົ່ງໂຄປາລະນັ້ນນະ. ໂອ້ ຄົນສົ່ງໂຄປານັ້ນ ໂດຍ ນັ້ນລະ ມັນບໍ່ລົງ ມັນຮູ້ຈັກ ມັນແຫ້ງເນາະ. ຄັນຮູ້ ບໍ່ຮູ້ວ່າແຫ້ງຫຼືບໍ່ແຫ້ງ ເຮົາກໍບໍ່ໄດ້ກາງໄວ້ກ່ອນ ຄາວຽກແດ່ ກໍເລີຍມາບາດດຽວ. ໂອ້ ມັນແຫ້ງໄວໂລດແຫຼະ ນານຜັກແມ່ເຖົ້າຢູ່ພຸ້ນກໍໄປເບິດ ເພິ່ນປູກຜັກບົວເດ້. ໂອ້ ເອົາບລັອກກະ ເອົາບລັອກກັ້ນບໍ່ຢູ່ເດ້ ບລັອກກະ ບໍ່ຢູ່ແລ້ວ ນ້ຳມັນມາເຕັມເບິດ. ບໍ່ຢູ່ດອກ. ມັນແຫ້ງໄປແລ້ວ. ພໍເຖົ້າຢາກເຂົ້າພຸ້ນແຫຼະຈຶ່ງເຊົາ. ເຮັດໄວ້ມັນກິນຫຼາຍ. ໂດຍ ຄ່ອຍເຮັດລະອຽດເນາະພໍ່ເຖົ້າ. ເຮັດໄວ້ກິນຫຼາຍ ກິນນ້ຳໝູນເດ້. ໂດຍ. ໄດ້ແລ້ວສອບໜຶ່ງຊັ້ນ. ເອີ ໄດ້ແລ້ວ. ໂອ້ ມັນພັດໄດ້ຢູ່ໂຫພຸ້ນແຫຼະ ໄມ້ໃຫຍ່. ໂດຍ ສ່ວນຫຼາຍ ໄມ້ບັກໃຫຍ່ໆຢູ່ ຄົນມັນ. ຄັນເຈົ້າແລ້ວນີ້ ຊວນນີ້ເດີໄປຕັດຟືນ. ເອີ ໄປຕັດນຳ ເຮົາກໍເຜົາໄວ້ພໍໄດ້ດັງ. ເອີ ແລ້ວນີ້ກໍແລ້ວ. ຖ້າມັນກໍແກ່ມາ ແກ່ມາໃຫ້ຢູ່ດອກ ແກ່ໃສ່ລະ ໃສ່ນ້ຳມັນໃຫ້ນະ. ສົ່ງແດ່ ສົ່ງແລ້ວແກ່. ຢູ່ບ້ານກ່ຽວເຂົ້າແລ້ວບໍ່? ຍັງ. ເຂົ້າງັນຫຼືເຂົ້າດໍ? ເຂົ້າງັນ ເຂົ້າຊ່ຳນັ້ນ ໜາວຈຶ່ງນີ້ແຫຼະ. ອໍ ຮອດຊ່ຳນັ້ນແຫຼະ. ໂດຍ ເຂົ້າງັນນີ້ກ່ຽວໄວເດ້ ຢ້ານເຂົ້າດໍ. ງາມເດ້ຂອງລາວ. ເພິ່ນຫາໜໍ່ໄມ້. ບ້ານນ້ອງປີບໍ່? ແມ່ນ ພີ່ນ້ອງກັນກັບບ່າວກັນຫາ. ເອີ ເບິ່ງຄືອ້າຍນ້ອງເນາະ ເບິ່ງ ເອື້ອຍອ້າຍນ້ອງກັນ. ຍາມເຊົ້າແດດຍັງອ່ອນຢູ່ ຄັນບ່າຍໆໄປແລ້ວ ໂອ້ ບ່າຍ 3 ໂມງໄປພຸ້ນລະ ຫ້ວຍແລ້ວ. ຕຽມຜ້າແລ້ວ ຕຽມຜ້າເລີຍ ວ່ານີ້ໄປນັ້ນຕຽມໄກວ້ນັ້ນ ໄກວ້ຜ້ານັ້ນແຫຼະ. ເຂົາເປັນອ້າຍມັນບໍ່? ອ້າຍ ເປັນອ້າຍຫຼືເປັນລຸງ? ອ້າຍ. ເປັນແທ່ງ ເປັນແທ່ງນະ ທາງຫົວນະ ເຂີ່ຍອອກມາກໍເປັນຄະໂຫຼຄະເຫຼກັນໄດ້. ໂອ້ ຄັກອີ່ຫຼີພໍ່ເຖົ້າ. ເຮັດປາກ ເຮັດໜ້າເລີຍ ເພາະວ່າເຮັດໜ້າຫຍິບໃສ່ ທັງກົດ. ທາງທ້າຍເນາະ ຫົວທ້າຍເພິ່ນໄດ້ຫຼາຍ. ເພິ່ນຫ້ຳເປັນໄດ້ຢູ່ ເພິ່ນຫ້ຳ ເພິ່ນຫ້ຳມັນໝູນ. ໂດຍ ແຕະມັນ. ຕິດກັບຂີ້ດິນເລີຍ. ໂດຍ ຝາກພໍ່ແມ່ເປັນກຳລັງໃຈໃຫ້ພໍ່ເຖົ້າຄູນນີ້ເດີ ພໍ່ແມ່ພີ່ນ້ອງ. ມາຮອດນີ້ ບ່າວຈຳໝ່ຳຂໍຂອບບຸນຂອບຄຸນພໍ່ໆ ແມ່ໆ ພີ່ໆ ນ້າໆ ທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ, ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຕະຫຼອດປອດໄພເດີ. ມາຮອດນີ້ຝາກຊ່ອງບ່າວຈຳໝ່ຳແດ່ເດີ, ຝາກກົດຕິດຕາມບ່າວຈຳໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ຂອງບ່າວຈຳໝ່ຳ. ບ່າວຈຳໝ່ຳກັບພໍ່ເຖົ້າຄູນ ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີພໍ່ເຖົ້າ. ສະບາຍດີ. ເຄ່ຍຈັກໜ້ອຍເຂົ້າກ່ອນເນາະພໍ່ເຖົ້າ. ສະບາຍ ໄຟກໍມັນບໍ່ເກີດ. ໂດຍ. ເກີດເລີຍ ສະບາຍ. ໂດຍ ໂດຍ.